50 ປີແຫ່ງພາລະກິດຮັບໃຊ້ຊາດ ແລະ ປະຊາຊົນ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ພັກ ແລະ ລັດຖະບານ ຍາມໃດກໍຖືເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຍັງແມ່ນໜ້າທີ່ຕົ້ນຕໍ ແລະ ມີຄວາມໝາຍຄວາມສຳຄັນອັນດັບໜຶ່ງ. ກອງທັບປະຊາຊົນລາວກໍໄດ້ເສີມຂະຫຍາຍມູນເຊື້ອຂອງຕົນ, ຍາມໃດກໍເຊີດຊູສະຕິລະວັງຕົວ, ຍົກສູງນ້ຳໃຈກຽມພ້ອມສູ້ຮົບ, ສູ້ຮົບມີໄຊ. ກອງທັບໄດ້ກາຍເປັນກຳລັງຫຼັກແຫຼ່ງໃນການປົກປັກຮັກສາໝາກຜົນຂອງການປະຕິວັດ, ສືບຕໍ່ປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ທັງຫັນລົງຮາກຖານ ເຮັດວຽກງານໂຄສະນາ, ຂົນຂວາຍຢູ່ໃນທ້ອງຖິ່ນຕ່າງໆ, ປຸກລະດົມມະຫາຊົນເຂົ້າຮ່ວມໃນການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຊ່ວຍກໍ່ສ້າງ ແລະ ປັບປຸງອຳນາດການປົກຄອງທ້ອງຖິ່ນໃຫ້ເຂັ້ມແຂງ. ບົນເສັ້ນທາງກ້າວຂຶ້ນຕາມແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ, ໂດຍການກໍ່ສ້າງກຳລັງປະກອບອາວຸດກອງທັບປະຊາຊົນລາວໃຫ້ມີຄວາມໜັກແໜ້ນເຂັ້ມແຂງ, ກ້າວຂຶ້ນຕາມທິດກໍ່ສ້າງກອງທັບປະຊາຊົນລາວໃຫ້ກາຍເປັນກອງທັບປະຕິວັດທີ່ມີແບບແຜນ ແລະ ທັນສະໄໝ. ໃນຍ່ານທາງ 50 ປີແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຖິງແມ່ນວ່າສະພາບການຂອງໂລກ ແລະ ພາກພື້ນໄດ້ຜັນປ່ຽນຢ່າງສະຫຼັບຊັບຊ້ອນ, ແຕ່ກອງທັບປະຊາຊົນລາວຍັງສືບຕໍ່ຮັບປະກັນເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ຮັບປະກັນໄດ້ຄວາມສະຫງົບປອດໄພໃຫ້ແກ່ປະເທດຊາດ, ເຊິ່ງໄດ້ສ້າງພື້ນຖານເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ, ຂະຫຍາຍຕົວຕາມທິດຊີ້ນຳຂອງສູນກາງພັກ, ຮັກສາໄດ້ທາດແທ້ ແລະ ມູນເຊື້ອອັນດີງາມຂອງກອງທັບປະຊາຊົນລາວວິລະຊົນ. ນາຍ ແລະ ພົນທະຫານມີຄວາມເດັດດ່ຽວໜຽວແໜ້ນ, ກ້າເສຍສະຫຼະເພື່ອຜົນປະໂຫຍດຂອງພັກ, ຂອງຊາດ ແລະ ຂອງປະຊາຊົນ, ອັນໄດ້ສ້າງຄວາມໄວ້ວາງໃຈຈາກພັກລັດ ແລະ ປະຊາຊົນບັນດາເຜົ່າດ້ວຍດີຕະຫຼອດມາ. ກອງທັບເວລາໃດກໍຍຶດໝັ້ນປະຕິບັດຍຸດທະສາດ ຫັນລົງກໍ່ສ້າງຮາກຖານການເມືອງ, ຕິດພັນກັບການພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ຕາມສີ່ເນື້ອໃນສີ່ຄາດໝາຍ, ໄດ້ປັບປຸງຮາກຖານການເມືອງ, ສ້າງທ່າສະໜາມສົງຄາມປະຊາຊົນສາມຂັ້ນ, ຊ່ວຍເຫຼືອປະຊາຊົນພັດທະນາເສດຖະກິດສັງຄົມ, ແກ້ໄຂບັນດາໜໍ່ແໜງຄວາມບໍ່ສະຫງົບທີ່ອາດຈະເກີດຂຶ້ນ, ຍູ້ແຮງການຜັນຂະຫຍາຍທິດນຳໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນກອງທັບໃຫ້ຟົດຟື້ນ, ສ້າງການຫັນປ່ຽນໃໝ່ໃນການເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ຕິດພັນກັບການພັດທະນາຊົນນະບົດຮອບດ້ານ ຕາມທາງກວ້າງ ແລະ ທາງເລິກ. ໃນນັ້ນລວມມີ 19 ກອງປະຕິບັດງານກໍ່ສ້າງຮາກຖານຢູ່ 15 ແຂວງ, ມີ 26 ເມືອງ, 28 ຈຸດສຸມ, 142 ບ້ານ. ຜົນສຳເລັດອັນພົ້ນເດັ່ນແມ່ນການພັດທະນາສາມຈຸດສຸມຢູ່ແຂວງໄຊສົມບູນ, ຈຸດສຸມຂັງວຽງ ເມືອງໝອກ ແຂວງຊຽງຂວາງ. ໂດຍປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ທົ່ວກຳລັງປະກອບອາວຸດກອງທັບປະຊາຊົນລາວ ໄດ້ເຄື່ອນໄຫວເຮັດໃຫ້ສະພາບໃນຂອບເຂດທົ່ວປະເທດມີຄວາມສະຫງົບໂດຍພື້ນຖານ, ປະສານສົມທົບກັບບັນດາອົງການທີ່ກ່ຽວຂ້ອງໃນກອງທັບ ແລະ ພາກລັດ, ອົງການປົກຄອງທ້ອງຖິ່ນແຕ່ລະຂັ້ນ, ເຮັດໃຫ້ສະພາບມີຄວາມສະຫງົບໜັກແໜ້ນ, ຮັກສາໄດ້ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ, ເປັນພື້ນຖານອັນໜັກແໜ້ນໃຫ້ແກ່ການປົກປັກຮັກສາເອກະລາດ, ອຳນາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ. ພ້ອມກັນນັ້ນ, ກໍໄດ້ເຮັດວຽກງານຮັກສາຄວາມສະຫງົບປອດໄພໃຫ້ແກ່ຜູ້ນຳພັກລັດ, ແຂກພາຍໃນ ແລະ ຕ່າງປະເທດ. ສະແດງອອກຕົວຈິງໃນການປ້ອງກັນກອງປະຊຸມສຸດຍອດອາຊຽນຄັ້ງທີ 44-45 ທີ່ລາວເຮົາເປັນເຈົ້າພາບ ໄດ້ມີຄວາມສະຫງົບ ແລະ ຄວາມປອດໄພ 100%, ປະກອບສ່ວນໃນການຍົກສູງຖານະບົດບາດຂອງຊາດໃນເວທີພາກພື້ນ ແລະ ສາກົນ. ໄປພ້ອມໆກັບການພັດທະນາກອງທັບໃຫ້ເຕີບໃຫຍ່ເຂັ້ມແຂງ, ກຳລັງປະກອບອາວຸດກອງທັບປະຊາຊົນລາວ ຍັງໄດ້ເອົາໃຈໃສ່ຕັ້ງໜ້າສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກພັກ, ພະນັກງານນັກຮົບ ເຊື່ອມຊຶມກຳແໜ້ນແນວທາງປ່ຽນແປງໃໝ່ຂອງພັກ, ໜ້າທີ່ການເມືອງຂອງກອງທັບ, ມີຄວາມເຊື່ອໝັ້ນຕໍ່ອຸດົມການຂອງພັກ, ຈົງຮັກພັກດີຕໍ່ປະເທດຊາດ, ຕໍ່ປະຊາຊົນ ແລະ ມີຄວາມເອກອ້າງທະນົງໃຈຕໍ່ມູນເຊື້ອ ວີລະກຳການຕໍ່ສູ້ ແລະ ສູ້ຮົບມີໄຊທີ່ສະຫງ່າອົງອາດຂອງກອງທັບເຮົາ. ຕັ້ງໜ້າເສີມຂະຫຍາຍທາດແທ້ມູນເຊື້ອປະຕິວັດຂອງແຕ່ລະກົມກອງ, ຂອງແຕ່ລະເຫຼົ່າຮົບ, ນາຍ ແລະ ພົນທະຫານ ໃຫ້ສູງເດັ່ນຂຶ້ນຢ່າງບໍ່ຢຸດຢັ້ງ. ປັດຈຸບັນນີ້ ແລະ ການທີ່ພວກເຮົາໄດ້ມີຄວາມເປັນເອກະລາດ, ອຳນາດອະທິປະໄຕຢ່າງແທ້ຈິງ, ກໍມາຮອດໃນນີ້ກໍພໍດີ 50 ປີ. ເປັນຊັ້ນໃນ 50 ປີ ມັນແມ່ນ 50 ປີແຫ່ງການຕໍ່ສູ້ອັນຍືດເຍື້ອຍາວນານ, ຕ້ານການຮຸກຮານ, ການຍຶດຄອງຄົວບົກຫຼ້າເມືອງຂຶ້ນຝຣັ່ງ ແລະ ລາເມືອງຂຶ້ນແບບໃໝ່ອາເມລິກາ, ເຊິ່ງເປັນເວລາຫຼາຍສິບປີທີ່ເຕັມໄປດ້ວຍຄວາມເສຍສະຫຼະເລືອດເນື້ອອັນໃຫຍ່ຫຼວງຂອງພະນັກງານນັກຮົບກອງທັບປະຊາຊົນລາວ ແລະ ປະຊາຊົນລາວບັນດາເຜົ່າ, ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດຄ່ອງແຄ້ວຂອງພັກປະຊາຊົນປະຕິວັດລາວ, ຈຶ່ງສາມາດຕີເອົາຊະນະກັບພວກຮຸກຮານສອງໂຕໃຫຍ່ປະລະໄຊລົງ, ຈຶ່ງຍາດໄດ້ໄຊຊະນະຢ່າງສົມບູນໃນປີ 1975, ສະຖາປະນາລະບອບໃໝ່ປະຊາທິປະໄຕປະຊາຊົນ ແລະ ສ້າງຕັ້ງປະເທດຂອງພວກເຮົາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສະຫງ່າຜ່າເຜີຍ. ພາຍຫຼັງທີ່ຍຶດອຳນາດມານີ້ ກໍຖືວ່າພໍດີ 50 ປີເຕັມໆ. ໃນ 50 ປີແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາ, ເຄິ່ງສະຕະວັດຜ່ານມາ ພວກເຮົາໄດ້ພັດທະນາປະເທດຊາດຂອງພວກເຮົາອັນໃຫຍ່ທີ່ສຸດ, ຮັບປະກັນໃນການປົກປັກຮັກສາປະເທດຂອງເຮົາໄວ້ຢ່າງໝັ້ນຄົງ. ປະເທດຊາດມີສະຖຽນລະພາບທາງການເມືອງ, ມີຄວາມສະຫງົບ, ມີຄວາມປອດໄພທາງສັງຄົມ, ປະຊາຊົນທຳມາຫາກິນນັບມື້ນັບຢູ່ດີກິນດີ. ປະເທດຊາດໄດ້ຮັບການປັບປຸງກໍ່ສ້າງໃນຮອບດ້ານ, ບໍ່ວ່າທີ່ຂົງເຂດວັດທະນະທຳ, ສັງຄົມ, ໂດຍສະເພາະເອົາເສດຖະກິດເປັນໃຈກາງໃນການພັດທະນາ, ເອົາການເມືອງແນວຄິດ ຫຼືວ່າແນວທາງນະໂຍບາຍການເມືອງແນວຄິດເປັນກົກ, ເປັນພື້ນຖານ, ເສດຖະກິດເປັນໃຈກາງ, ວຽກງານພັດທະນາສັງຄົມ, ວັດທະນະທຳເປັນອັນສຳຄັນ ແລະ ສືບຕໍ່ຍູ້ແຮງການພົວພັນຮ່ວມມືກັບຕ່າງປະເທດນັບມື້ນັບກວ້າງອອກ, ໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກບັນດາປະເທດໃນໂລກນັບມື້ນັບດີ. ມາຮອດປັດຈຸບັນນີ້ ໂລກສາມາດຢັ້ງຢືນໄດ້ໃນອາຊີຕາເວັນອອກສຽງໃຕ້ ຫຼື ໃນອາຊຽນ, ລາວເຮົາເປັນປະເທດທີ່ມີຄວາມສະຫງົບ, ຄວາມປອດໄພທີໜຶ່ງ, ກໍ່ສ້າງຮາກຖານບົນພື້ນຖານເຮັດສຳເລັດສີ່ເນື້ອໃນ ສີ່ຄາດໝາຍ ແລະ ຫຼາຍຈຸດສຸມພວກເຮົາເຮັດສຳເລັດ, ເປັນຕົ້ນກອງທັບພວກເຮົາກໍເຮັດສາມສີ່ຈຸດສຸມສຳເລັດ, ຈຸດສຸມຂ້າງວຽງ ສ້າງຊົນນະບົດເປັນຕົວເມືອງນ້ອຍ ພວກເຮົາເຮັດສຳເລັດ, ຈຸດສຸມສາມຈຸດສຸມແຂວງໄຊສົມບູນ ພວກເຮົາເຮັດສຳເລັດ, ຈຸດສຸມແຂວງຜົ້ງສາລີກຳລັງເຮັດຈຸດສຸມເມືອງ ອັນທາງນ້ຳຫ້າງ, ຈຸດສຸມເມືອງກວນແຂວງຫົວພັນ ເຮັດສຳເລັດປັດຈຸບັນນີ້. ດຽວນີ້ເລີ່ມປະຕິບັດຈຸດສຸມໄປທາງແຂວງພາກກາງ ແລະ ພາກໃຕ້. ອັນນີ້ສະແດງເຖິງວ່າການພັດທະນາຊົນນະບົດ, ລົບລ້າງຄວາມທຸກຍາກປະຊາຊົນ, ພວກເຮົາໄດ້ເຂົ້າຮ່ວມພ້ອມກັບຄະນະພັກ, ອຳນາດການປົກຄອງທ້ອງຖິ່ນ ໄດ້ເຮັດສຳເລັດຫຼາຍຈຸດຄືແນວນັ້ນ. ໃນການພັດທະນາເສດຖະກິດສັງຄົມ, ຂົງເຂດອຳນາດລັດ ລ້ວນໄດ້ຮັບການປັບປຸງເຂັ້ມແຂງ, ເຄື່ອນໄຫວມີຄຸນນະພາບ, ສຳເລັດການສ້າງບັນດາກົດໝາຍ, ບັນດານິຕິກຳອື່ນໆ, ພັກນຳພາ, ລັດຄຸ້ມຄອງ, ປະຊາຊົນເປັນເຈົ້າ, ສະພາແຫ່ງຊາດເປັນຜູ້ກວດສອບ. ທຸກຄົນຕ້ອງຢູ່ໃຕ້ກົດໝາຍ, ຫັນແນວທາງນະໂຍບາຍໃຫ້ເປັນກົດໝາຍ, ໃຫ້ເປັນດຳລັດ, ໝົດທຸກຄົນຕ້ອງປະຕິບັດຕາມກົດໝາຍ, ກໍແປວ່າປະຕິບັດຖືກຕ້ອງຕາມແນວທາງ. ໂດຍພາຍໃຕ້ການນຳພາໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ, ທຸກບາດກ້າວການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ຍາມໃດກໍແມ່ນພັກເປັນຜູ້ສຶກສາອົບຮົມ ແລະ ກໍ່ສ້າງປັບປຸງໃຫ້ເຕີບໃຫຍ່ເຂັ້ມແຂງທາງດ້ານຈຳນວນ ແລະ ຄຸນນະພາບ. ເວລາໃດພັກກໍໃຫ້ຄວາມສຳຄັນ, ຄວາມເອົາໃຈໃສ່ໃນການນຳພາສ້າງກອງທັບເປັນກອງທັບປະຕິວັດ ທີ່ໄວ້ໃຈໄດ້ຂອງພັກ, ເປັນທີ່ເພິ່ງອັນໜັກແໜ້ນຂອງປະຊາຊົນບັນດາເຜົ່າ, ເປັນກຳແພງເພັດທີ່ແຂງແກ່ນ, ປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ. ກອງທັບປະຊາຊົນລາວ ນອກຈາກເຮັດໜ້າທີ່ກຽມພ້ອມສູ້ຮົບ, ກໍຍັງປັບປຸງກໍ່ສ້າງຕົນເອງ, ເຊິ່ງຖັນແຖວນາຍ ແລະ ພົນທະຫານໄດ້ຮັບການຝຶກອົບຮົມ ແລະ ຫັດແອບທາງດ້ານສິລະປະຍຸດ, ຍຸດທະວິທີສູ້ຮົບ ແລະ ຮຽນຮູ້ການນຳໃຊ້ພາຫະນະເຕັກນິກຊະນິດໃໝ່ໃຫ້ມີຄວາມຊຳນິຊຳນານ, ຮູ້ໝູນໃຊ້ຄວາມກ້າວໜ້າທາງດ້ານວິທະຍາສາດ ແລະ ເຕັກໂນໂລຊີທີ່ທັນສະໄໝ ເຂົ້າໃນການເຄື່ອນໄຫວບັນຊາ ແລະ ນຳພາວຽກງານຕົວຈິງຂອງບັນດາເຫຼົ່າຮົບ, ເອົາໃຈໃສ່ປັບປຸງກົງຈັກການຈັດຕັ້ງ ແລະ ແບບແຜນໃນການບັນຊາຢູ່ແຕ່ລະຂັ້ນ, ຕິດພັນກັບການສ້າງຄວາມເຂັ້ມແຂງທາງດ້ານລະບຽບວິໄນ ແລະ ຝຶກຝົນກຳລັງແຮງກາຍຢ່າງເປັນປະຈຳ, ສ້າງຄວາມພ້ອມໃຫ້ແກ່ການປະຕິບັດໜ້າທີ່ໃນທຸກສະພາບການ. ຄຽງຄູ່ກັບການປັບປຸງກໍ່ສ້າງຕົນເອງໃນໄລຍະໃໝ່, ກອງທັບປະຊາຊົນລາວ ຍາມໃດກໍໄດ້ຍົກສູງສະຕິລະວັງຕົວໃນການກຽມພ້ອມສູ້ຮົບ, ຈັດຕັ້ງກຽມພ້ອມທາງດ້ານກຳລັງ, ພາຫະນະສູ້ຮົບ ແລະ ຮັບປະກັນສູ້ຮົບຂອງກອງທັບ, ເປັນກຳລັງຫຼັກແຫຼ່ງໃນການຊ່ວຍເຫຼືອ ແລະ ກອບກູ້ໄພພິບັດທຳມະຊາດໄດ້ຢ່າງທັນການ. ເຊິ່ງໃນຊຸມປີຜ່ານມາໄດ້ເກີດມີອຸທົກກະໄພຫຼາຍຢ່າງຈາກທຳມະຊາດ, ນັບທັງກຳລັງຫຼວງ, ກຳລັງທ້ອງຖິ່ນ ໄດ້ສຸມໃສ່ໃນການຊ່ວຍເຫຼືອປະຊາຊົນລາວບັນດາເຜົ່າທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດ. ພ້ອມດຽວກັນນັ້ນ, ກອງທັບປະຊາຊົນລາວຍັງປະກອບສ່ວນຢ່າງຕັ້ງໜ້າເຂົ້າໃນການກວດກູ້ ແລະ ທຳລາຍລູກລະເບີດບໍ່ທັນແຕກທີ່ຕົກຄ້າງແຕ່ປາງສົງຄາມ, ເຊິ່ງໃນຊຸມປີຜ່ານມາ ສາມາດປົດປ່ອຍພື້ນທີ່ປຸກສ້າງ ແລະ ພື້ນທີ່ທຳການຜະລິດໃນຂອບເຂດພື້ນທີ່ທີ່ມີຄວາມສ່ຽງ, ອັນເຮັດໃຫ້ການດຳລົງຊີວິດຂອງປະຊາຊົນບັນດາເຜົ່າ ປາສະຈາກບັນຫາລູກລະເບີດບໍ່ທັນແຕກໃຫ້ໝົດໄປເທື່ອລະກ້າວ. ສາມ ສອງ ໜຶ່ງ ຍິງ! ນອກຈາກນີ້ ຍັງໄດ້ກໍ່ສ້າງພື້ນຖານໂຄງລ່າງທີ່ຈຳເປັນ ເພື່ອນຳໃຊ້ເຂົ້າໃນວຽກງານປ້ອງກັນຊາດ ແລະ ການພັດທະນາຂອງທ້ອງຖິ່ນຕາມການຕົກລົງຂອງລັດຖະບານ. ວຽກງານພະລາທິການແມ່ນຮັບປະກັນໄດ້ໃນການລ້ຽງດູທັບ, ລະບົບອັດຕາເງິນເດືອນ, ເຄື່ອງນຸ່ງຫົ່ມ, ການຂົນສົ່ງ, ນ້ຳມັນເຊື້ອໄຟ, ການຜະລິດກະສິກຳ ແລະ ການສ້າງພະລາທິການກັບທີ່, ແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບ ຕາມທິດນຳເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ. ຖືເອົາການປູກຝັງລ້ຽງສັດເປັນວຽກງານທີ່ສຳຄັນ, ເຊິ່ງໄດ້ຮັບການຂະຫຍາຍຕົວນັບແຕ່ກຳລັງຫຼວງລົງຮອດທ້ອງຖິ່ນ. ລະບົບການຮັກສາດ້ານສຸຂະພາບ ໄດ້ນຳໃຊ້ເຕັກນິກການແພດທີ່ທັນສະໄໝເຂົ້າໃນການປິ່ນປົວ, ຮັບປະກັນດ້ານສຸຂະພາບໃຫ້ພະນັກງານນັກຮົບ, ລວມໄປເຖິງປະຊາຊົນລາວບັນດາເຜົ່າ. ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການອັນຈຳເປັນ ແລະ ຮີບດ່ວນພາວະວິໄສ ໃນການຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບ, ນາຍທະຫານເຕັກນິກກອງທັບປະຊາຊົນລາວ ຍາມໃດກໍໄດ້ຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ວິຊາສະເພາະຂອງຕົນ ຕາມຂໍ້ກຳນົດ ແລະ ຫຼັກການ ເພື່ອການກະກຽມນຳໃຊ້ປົກປັກຮັກສາ, ການບົວລະບັດເຕັກນິກເກັບມ້ຽນຍາວນານ, ການຕໍ່ອາຍຸການນຳໃຊ້, ການຟື້ນຟູສ້ອມແປງ ແລະ ຮັບປະກັນອາວຸດຍຸດໂທປະກອນໃນກອງທັບ, ເຮັດໜ້າທີ່ຝຶກແອບກຽມພ້ອມສູ້ຮົບໄດ້ທັນເວລາ ແລະ ມີປະສິດທິຜົນສູງ. ວຽກງານພົວພັນຮ່ວມມືກັບຕ່າງປະເທດ ກໍໄດ້ເຄື່ອນໄຫວຢ່າງຕັ້ງໜ້າ. ຜົນສຳເລັດອັນສຳຄັນແມ່ນການເປັນເຈົ້າພາບຈັດກອງປະຊຸມລັດຖະມົນຕີອາຊຽນ, ການພົບປະແລກປ່ຽນຕາມແຜນການຮ່ວມມືກັບບັນດາກອງທັບປະເທດເພື່ອນມິດຍຸດທະສາດ ເຊັ່ນ ກອງທັບປະຊາຊົນຫວຽດນາມ, ໂດຍເສີມຂະຫຍາຍມູນເຊື້ອມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມໄລຍະຜ່ານມາ. ສອງຝ່າຍໄດ້ມີໝາກຜົນສຳເລັດຫຼາຍດ້ານ, ມີຄວາມໄວ້ເນື້ອເຊື່ອໃຈດ້ານການເມືອງ ແລະ ຍຸດທະສາດທີ່ສູງຂຶ້ນ, ຄວາມສາມັກຄີ ແລະ ການພົວພັນມິດຕະພາບທີ່ເປັນມູນເຊື້ອລະຫວ່າງສອງກອງທັບ ນັບມື້ນັບແໜ້ນແຟ້ນຍິ່ງຂຶ້ນ. ສອງຝ່າຍສົມທົບກັນຢ່າງແໜ້ນແຟ້ນ, ສະໜັບສະໜູນເຊິ່ງກັນແລະກັນຢູ່ບັນດາເວທີປາໄສ, ກົນໄກຫຼາຍຝ່າຍ ແລະ ບັນດາເຫດການສາກົນ. ການບຳລຸງກໍ່ສ້າງຊັບພະຍາກອນມະນຸດ ນັບມື້ນັບມີໝາກຜົນ. ການຮ່ວມມືດ້ານອຸດສາຫະກຳປ້ອງກັນຊາດ ແລະ ເສດຖະກິດກະຊວງປ້ອງກັນປະເທດ ນັບມື້ນັບໄດ້ຮັບຄວາມເອົາໃຈໃສ່ ແລະ ມີປະສິດທິຜົນ. ການຮ່ວມມືກັບກອງທັບປົດປ່ອຍປະຊາຊົນຈີນ ນັບມື້ຍິ່ງໄດ້ຮັບການເພີ່ມທະວີຂຶ້ນຢ່າງບໍ່ຢຸດຢັ້ງ, ທັງລວງກວ້າງ ແລະ ລວງເລິກ, ເປັນຕົ້ນແມ່ນການຮ່ວມມືທາງດ້ານເຕັກນິກການທະຫານ, ການກໍ່ສ້າງ, ບຳລຸງຍົກລະດັບໃຫ້ນາຍ ແລະ ພົນທະຫານ, ຂະແໜງການຕ່າງໆຂອງກອງທັບປະຊາຊົນລາວ ແລະ ການຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນ, ເຮັດໃຫ້ຊາຍແດນຂອງສອງປະເທດເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການພັດທະນາ. ອັນພົ້ນເດັ່ນໃນຊຸມປີຜ່ານມາ ໄດ້ມີການຊ້ອມຮົບຮ່ວມລາວ-ຈີນໂລ່ກຳບັງມິດຕະພາບ, ສະແດງເຖິງຄວາມສາມັກຄີມິດຕະພາບຂອງນາຍ ແລະ ພົນທະຫານຂອງສອງກອງທັບລາວ-ຈີນ, ເຊິ່ງໄດ້ມີການແລກປ່ຽນບົດຮຽນຍຸດທະວິທີແບບໃໝ່ທີ່ທັນສະໄໝ, ບັນລຸໄດ້ເປົ້າໝາຍວາງໄວ້. ການບັນຊາມີແບບແຜນ, ບັນຊາແມ່ນຢຳເຂົ້າເປົ້າໝາຍ ແລະ ປະຕິບັດໜ້າທີ່ຖືກຕ້ອງຕາມຈຸດປະສົງ, ເພື່ອເຮັດໃຫ້ຄວາມສາມາດໃນການບັນຊາຊ້ອມຮົບຮ່ວມໄດ້ຮັບຜົນດີ, ທັງເປັນການແລກປ່ຽນບົດຮຽນເຊິ່ງກັນແລະກັນ. ສະຫະພັນຣັດເຊຍໄດ້ມີການພົວພັນຮັດແໜ້ນຄວາມສາມັກຄີທີ່ເປັນມູນເຊື້ອ, ເຊິ່ງນັບມື້ຍິ່ງມີຄວາມແໜ້ນແຟ້ນ ແລະ ເຊື່ອໝັ້ນເຊິ່ງກັນແລະກັນ, ພ້ອມກັບເສີມຂະຫຍາຍສາຍພົວພັນການຮ່ວມມືທາງດ້ານການທະຫານສາກົນ. ໃນແຕ່ລະໄລຍະ, ທັງສອງຝ່າຍກະຊວງປ້ອງກັນປະເທດ ໄດ້ມີການລົງນາມອະນຸສັນຍາການຮ່ວມມືປະຈຳປີ. ໃນນັ້ນ, ການຮ່ວມມືຊ່ວຍເຫຼືອກໍ່ສ້າງ ແລະ ບຳລຸງພະນັກງານນາຍທະຫານເປັນແຕ່ລະໄລຍະ, ມີການແລກປ່ຽນ, ຖອດຖອນບົດຮຽນທາງດ້ານສິລະປະຍຸດທາງການທະຫານເປັນປະຈຳ, ເປັນຕົ້ນແມ່ນການຊ້ອມຮົບລາໂລສ ແລະ ການຊ້ອມຮົບໄຕ້ຝຸ່ນ, ໂດຍມີການຜັດປ່ຽນກັນເປັນເຈົ້າພາບ. ນອກຈາກການຊ້ອມຮົບແລ້ວ, ວຽກງານດ້ານອື່ນໆທີ່ຕິດພັນກັບວຽກງານປ້ອງກັນຊາດ ກໍມີການຮັດແໜ້ນໃຫ້ການຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ ແລະ ຈະສືບຕໍ່ເສີມຂະຫຍາຍການພົວພັນທີ່ເປັນມູນເຊື້ອນີ້ ໃຫ້ນັບມື້ເປັນວົງກວ້າງ, ກ້າວເຂົ້າສູ່ລວງເລິກ ແລະ ກອງທັບບັນດາປະເທດໃກ້ຄຽງ ເພື່ອແລກປ່ຽນສະພາບການເຊິ່ງກັນແລະກັນ. ໃນພາລະກິດຮັບໃຊ້ຊາດ ແລະ ປະຊາຊົນໃນຍ່ານທາງ 50 ປີ, ກອງທັບປະຊາຊົນລາວໄດ້ເສີມຂະຫຍາຍທາດແທ້ມູນເຊື້ອຂອງຕົນຢ່າງພີລະອາດຫານ, ເຮັດລ້ອນໜ້າທີ່ອັນມີກຽດສະຫງ່າຂອງຕົນທີ່ພັກລັດ, ປະເທດຊາດ ແລະ ປະຊາຊົນມອບໝາຍໃຫ້, ເປັນກຳລັງຫຼັກແຫຼ່ງໃນການປົກປັກຮັກສາອຳນາດອະທິປະໄຕ, ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ໄດ້ຢ່າງໝັ້ນຄົງ, ໂດຍພາຍໃຕ້ການນຳພາໂດຍກົງເດັດຂາດຮອບດ້ານຂອງພັກປະຊາຊົນປະຕິວັດລາວ, ກອງທັບປະຊາຊົນລາວຈະສືບຕໍ່ກໍ່ສ້າງຕົນເອງ ໃຫ້ກ້າວຂຶ້ນເປັນກອງທັບປະຕິວັດທີ່ມີແບບແຜນທັນສະໄໝ, ປະກອບສ່ວນຜົນງານອັນໃຫຍ່ຫຼວງເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າຕະຫຼອດໄປ. ອຳນາດໃໝ່ ປະຊາຊົນປະຕິວັດ.